ທີ່ວ່າບ່າວຫຼ້າຊື້ຕາໜ່າງມາໃຫ້ເພິ່ນ ແລ້ວກະ ໂອ້ ເຈົ້າປູພື້ນຢູ່ບໍ່ແຫຼະ? ບໍ່ທັນໄດ້ປູ. ໂດຍ. ໂອ້ ຄືມາເຮັດຄັກແທ້. ອັນນ່າ ຜ້າບັດທີ່ຂ້ອຍເອົາໃຫ້ມາ. ໂດຍ. ເຫຼືອໄປທາງໃດບັດ? ຍັງ ຍັງ. ເອີ ເອົາມາ ເອົາມາແອ້ມ ມາແອ້ມເບິ່ງ. ໂອ້ ຄັກ. ຮະ ໂອ້ ຄືມາເຮັດຄັກແທ້. ພໍດີເລີຍແມ່ນບໍ່ ອັນນີ້ນີ້? ອໍ ຢ່າມັນ ເອົາຜ້າບັດອັດເລີຍເນາະ ແລ້ວກໍເອົາຜ້າບັດນະອັດອີກໄປນີ້ ນີ້ອີກນີ້ ຜ້າບັດ ອັດໄປ ເອີ ພໍດີເປະເລີຍ. ເອົາແກ້ມມາໂຮຍບາດນີ້. ອັນນີ້ຄື ຖ້າເຮົາເອົາຂີ້ແກບນີ້ ເວລາມູນສັດ ຫຼືວ່າມູນໄກ່ມັນຕົກລົງມານີ້ນະ ຂີ້ສັດນີ້ ມັນກໍມາ ໄກ່ມັນກໍຢຽບໄປຢຽບມາ ມັນກໍຊາວຂີ້ແກບໃຫ້ກາຍເປັນຝຸ່ນກັບຂີ້ແກບເລີຍ. ມັນໂອເຄໃດ໋. ສະຫຼອງຄອງເນາະ ຢູ່ດ້ານຫຼັງ. ບ່າວດອນເພິ່ນກໍຂະຫຍັນອີ່ຫຼີ. ມື້ວານນີ້ມອບໝາຍໃຫ້ເພິ່ນ ເພິ່ນກໍເຮັດຮຽບຮ້ອຍເລີຍພີ່ນ້ອງເອີຍ. ຕອກຢ່າງດີເລີຍເນາະ. ຖືວ່າສົມກັບເພິ່ນຢາກໄດ້ພີ່ນ້ອງ. ມີແຕ່ເສັດເປັນທີ່ຮຽບຮ້ອຍເນາະ ຄອກໄກ່ເພິ່ນພີ່ນ້ອງເອີຍເນາະ. ກໍມີແຕ່ວ່າຊິຊື້ໄກ່ມາໃຫ້ເພິ່ນ ມາລົງໃຫ້ເພິ່ນພີ່ນ້ອງເອີຍ ບາດນີ້ເນາະ. ມື້ອື່ນເພິ່ນວ່າຊິພາໄປເບິ່ງໄກ່ພີ່ນ້ອງເອີຍເນາະ. ທາງບ່າວຫຼ້າກະຊິໄດ້ມາຈ່າຍຄ່າໄກ່ຄ່າຫຍັງເພິ່ນເນາະ ກໍເປັນເງິນຂອງທາງອ້າຍເກີດຄືເກົ່າພີ່ນ້ອງເອີຍ ທີ່ວ່າເພິ່ນສົມທົບຊ່ວຍອ້າຍດອນມາໄວ້ເນາະ. ນີ້ ໄກ່ຢູ່ເຮືອນຊິໄປໃສກັນ. ມີແມ່ນບໍ່ ໄກ່ມີແລ້ວເນາະ. ມີ ສະນັ້ນກໍມີແລ້ວ ເຮົາກໍຊິຊື້. ຖາມເຮືອນເຂົາໄດ້ ຖາມເບິ່ງເຮືອນເຂົາ. ເອື້ອຍຂ້ອຍນະ ເຮືອນນະ. ໂດຍ ໂດຍ ໂດຍ. ເພິ່ນກໍເຮັດຄັກເລີຍພີ່ນ້ອງເອີຍ. ຈັ່ງໃດກໍມື້ອື່ນຢ່າລືມໄປເອົາແກບເດີ. ໂດຍ. ໃຫ້ເພິ່ນໄປເອົາແກບພີ່ນ້ອງ. ເອົາໃສ່ແກບ ຊື້ເຂົາ ຊື້ແລ້ວເຂົາບໍ່ໃຫ້. ໂດຍ ເພິ່ນວ່າຕ້ອງຊື້ແກບອີກເພິ່ນວ່າ. ວ່າກໍ 40 ໃຫ້ເຂົາຊື້ຢູ່. ໂອເຄພີ່ນ້ອງເອີຍ ຍັງເຫຼືອໜ້ອຍດຽວເນາະ ຊິໃຫ້ບ່າວດອນເພິ່ນຈັດການເນາະ. ທາງບ່າວຫຼ້າກໍຊິໄດ້ເຂົ້າໄປອັບເດດທາງຄອບຄົວແມ່ນ້ອງແນນນາຕໍ່ເນາະ ເດີ. ເອົາ ພີ່ນ້ອງເອີຍ ຄລິບນີ້ກະມາອັບເດດຄອກໄກ່ທາງອ້າຍດອນເພິ່ນ ພີ່ນ້ອງເອີຍ. ກະເສັດລຽບຮ້ອຍ ເພິ່ນວ່າຍັງເຫຼືອໜ້ອຍດຽວນີ້ເນາະ. ໂດຍ ໂດຍ ຈະຕັດມາແອ້ມເອົາຄານນີ້ກໍໄດ້ ໃຫ້ມັນໂລ່ງ ເຫຼືອແລ້ວກະມີແຕ່ວ່າເຈົ້າເຂົ້າໄປຕົກແຕ່ງພາຍໃນບ່ອນໄກ່ງອຍ ກ່ອນໄກ່ນອນຫຍັງເນາະ. ໂດຍ ເຮັດຄອນໄກ່ຄອນຫຍັງ ແລ້ວກະເຮັດຮັງເຮັດຮັງມັນໄວ້ເນາະ. ໂດຍ ແຕ່ໄກ່ເຮົາເອົາມາແລກໆນີ້ພີ່ນ້ອງເອີຍເນາະ ເຮົາກໍໃຊ້ເພິ່ນຂັງໄວ້ກ່ອນເນາະ. ໂດຍ ໄລຍະປະມານທິດໜຶ່ງສອງທິດຈັ່ງປ່ອຍມັນເນາະ. ໂດຍ ໂດຍ ດຽວທາງບ່າວຫຼ້າກໍຊິຊື້ ມີບໍ່ເຂົ້າເປືອກ ຫຼືວ່າໃຜມີຂາຍເຂົ້າເປືອກຈັກສອບໜຶ່ງເອົາມາໃຫ້ເດີ ເອົາມາເກືອ. ໂດຍ ເຮົາຊິຊື້ນຳເດີ. ໂດຍ ເຂົ້າເປືອກເນາະ ເຂົ້າເປືອກ ແລ້ວກະຊິຊື້ເຂົ້າເປືອກຫັ້ນແຫຼະໄວ້ເນາະ. ໂດຍ ວ່າເປັນຈຸດປະສົງຂອງທາງອ້າຍເກີດເພິ່ນເດີ. ໂດຍ ອັນນີ້ກະເປັນອ້າຍເກີດທີ່ວ່າແນະນຳໃຫ້ເຈົ້າເຮັດວ່າຊີ້ເດີ. ໂດຍ ເອົາຂີ້ກອກຂີ້ແກບມາໃສ່ນີ້ເນາະ. ໂດຍ ອັນນີ້ກໍເປັນຈຸດປະສົງຂອງເພິ່ນພີ່ນ້ອງເອີຍ. ເອົ້າ ກ່ອນອື່ນເບິດກໍຊິໃຫ້ທາງອ້າຍດອນເພິ່ນຂອບບຸນຂອບຄຸນທາງອ້າຍເກີດອີກຄັ້ງໜຶ່ງເດີ. ໂດຍ ເອົ້າ ຂໍຂອບໃຈຫຼາຍ ອ້າຍເກີດຊ່ວຍເຫຼືອນ້ອງນຸ່ງເນາະ. ໂດຍ ວ່າລາວກໍເຫັນດີອົກດີໃຈຫຼາຍເນາະ. ຂໍໃຫ້ອ້າຍຈົ່ງມີຄວາມສຸກຄວາມຈະເລີນ ຕອນນີ້ຕໍ່ໄປໃຫ້ມີອາຍຸໝັ້ນຂວັນຍືນເດີອ້າຍເດີ. ສາທຸ ໂອ້ ສາທຸ ສາທຸເດີ. ໂດຍ ເນາະ ກໍຍິນດີນຳທາງ ບ່າວດອນເພິ່ນ ພີ່ນ້ອງ ທີ່ວ່າໄດ້ຄອກໄກ່ເນາະ. ແຕ່ວ່າອັນນີ້ກະທາງບ່າວຫຼ້າກະໄດ້ສົມທົບເງິນຂອງເພິ່ນນັ້ນແຫຼະ ເພິ່ນກະຝາກມາຢູ່ອັນ 200 ແລ້ວກະຊື້ ຕອນແລກໆກະຊື້ສັງກະສີ ຊື້ໄມ້ ເອົາມາໃຫ້ເພິ່ນເນາະ ແລ້ວຊື້ຜ້າບອກຜ້າບັດ ແລ້ວກະຊິຊື້ໄກ່ເດີບັດນີ້ເດີ. ໂດຍ. ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກະ ບ່າວຫຼ້າກະຊິຂໍຕົວລ່ຳລາໄປກ່ອນເນາະ. ຝາກໄປຕິດຕາມຄລິບຕອນຕໍ່ໄປ ຊິເຂົ້າໄປຫານ້ອງແນນນາ ວ່າຊິເຂົ້າໄປ ມື້ວານນີ້ກະຊຸມເພິ່ນບໍ່ຢູ່ໃນເຮືອນ ພີ່ນ້ອງເອີຍເນາະ ບໍ່ມີໃຜ. ບ່າວຫຼ້າກະທາງຊ່າງກະບໍ່ໄດ້ມາອີກ ອີກຢ່າງໜຶ່ງ ພີ່ນ້ອງເອີຍ ຝົນຕົກສອງສາມມື້ ພາຍຸເຂົ້າ ພີ່ນ້ອງເອີຍເນາະ. ເອົາ ໂອເຄ ຄລິບນີ້ກະຊິໄດ້ຈົບລົງກ່ອນເນາະ ຂໍຕົວລາໄປກ່ອນ ພໍ້ກັນໃໝ່ຄລິບໜ້າເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ພີ່ນ້ອງເອີຍ ພໍ້ກັນໃໝ່ ບາຍບາຍ. ເອົາ ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດ ທີ່ຮັບຊົມບ່າວຫຼ້າຢູ່ເນາະ ພີ່ນ້ອງເນາະ. ມື້ນີ້ກໍມາອັບເດດອັນອ້າຍດອນອີກຮອບໜຶ່ງ ຫຼັງຈາກທີ່ວ່າຊື້ອັນຜ້າບັດມາໃຫ້ເພິ່ນແລ້ວເນາະ ແລ້ວກໍຊື້ທີ່ແອ້ມຄອກໄກ່ໃຫ້ເພິ່ນແລ້ວແຫຼະເນາະ ພີ່ນ້ອງ. ເພິ່ນກະເຮັດໄປເນາະ ມື້ວານນີ້ເຮົາກະຖ່າຍຄລິບເພິ່ນໄວ້ ໂອ້ ເພິ່ນຄືມາເຮັດຄັກແທ້ ພີ່ນ້ອງເອີຍ. ທີ່ວ່າບ່າວຫຼ້າອັນຊື້ອັນຕາໜ່າງມາໃຫ້ເພິ່ນ ແລ້ວກະ ໂອ້ ເຈົ້າປູພື້ນຢູ່ບໍ່ແຫຼະ? ບໍ່ທັນໄດ້ປູ. ໂດຍ. ໂອ້ ຄືມາເຮັດຄັກແທ້. ອັນນ່າ ຜ້າບັດທີ່ຂ້ອຍເອົາໃຫ້ມາ ໂດຍ. ເຫຼືອໄປທາງໃດບັດ? ຍັງ ຍັງ. ເອີ ເອົາມາ ເອົາມາ ມາແອ້ມ ມາແອ້ມ. ໂອ້ ຄັກ. ເອົາໄປເລີຍ. ຮະ ໂອ້ ຄືມາເຮັດຄັກແທ້. ພໍດີເລີຍແມ່ນບໍ່ ອັນນີ້ນີ້? ບໍ່ພໍ. ອໍ ຢ່າມັນ ເອົາຜ້າບັດອັດເລີຍເນາະ ແລ້ວກໍເອົາຜ້າບັດນະອັດອີກໄປນີ້ ນີ້ອີກນີ້ ຜ້າບັດ ອັດໄປເທິງໆນີ້ແຫຼະ ຄຸມໄປ. ອັດໄດ້ທາງລຸ່ມເລີຍ. ເອີຮະ ເອີ ອັດແຕ່ທາງເທິງກໍໄດ້ ທາງລຸ່ມບໍ່ຕ້ອງອັດກໍໄດ້ເນາະ. ອັດຢ້ານໄກ່ມັນອົບຕາຍເດ້. ຮະ? ບໍ່ມີບ່ອນຫາຍໃຈເລີຍ. ເຄີຍ ລົມມັນຜ່ານອັນນີ້ ເຮົາອັດແຕ່ທາງເທິງພຸ້ນ. ເອີ ອັດເທິງໄດ້ ຄັນອັດປິດເບິດບໍ່ໄດ້ ປິດເບິດນີ້. ໂອ້ ປະຕູນີ້ເຮັດເອງອີກນະນີ້. ໂດຍ. ໂອ້ ຄືມາເຮັດຄັກແທ້ບັດນີ້. ໂອ້ ພີ່ນ້ອງສະຫຼາດຕົວະນີ້ ແດນເຮັດເປັນທຸກຢ່າງເລີຍເນາະ. ຄັກເນາະ. ເອົາ ສະບາຍດີບ່າວດອນ. ໂດຍ ສະບາຍດີ. ໂອ້ ຄັກອີ່ຫຼີ ສົມຢາກໄດ້ເນາະ. ໂດຍ. ເບິ່ງດູ ບ່າວຫຼ້າຊື້ມາໃຫ້ເພິ່ນມື້ວານນີ້ ເພິ່ນກໍເຮັດເລີຍ ຕາໜ່າງອ້ອມມັນນີ້ ພໍດີເລີຍເນາະ. ຍັງໜ້ອຍໜຶ່ງເພິ່ນວ່າບໍ່ພໍ 20 ແມັດ ພີ່ນ້ອງ ເພິ່ນເຮັດຄັກອີ່ຫຼີນີ້ຫາ. ໄກ່ນີ້ ໂອ້ ອັນນີ້ພີ່ນ້ອງເອີຍ ສົມຢາກໄດ້ເນາະ ຄັກອີ່ຫຼີອັນນີ້ຫາ ສຸດຍອດເລີຍເນາະ. ເບິ່ງພີ່ນ້ອງເອີຍ ປ້າ ເຮັດຄັກອີ່ຫຼີ ມີ ອັນນີ້ຕອກຕີນຄ້ຳໄວ້ອີກ. ໄປເອົາອັນຜ້າບັດມາເບິ່ງ ເຂົາຊິອັນນ່າ ສອນປູຂ້າງໃນນີ້ ປູຂ້າງໃນແລ້ວເອົາຂີ້ແກບມາໃສ່ເດີ. ຄັກອີ່ຫຼີພີ່ນ້ອງເອີຍ. ດຽວຊິຊື້ໄກ່ໃຫ້ບັດນີ້ ຖາມໄກ່ເດີ ໄກ່ຫາ. ເອີ ໄປເອົາ ມື້ອື່ນຈະໄປເອົາເນາະ ມື້ອື່ນເຈົ້າເຂົ້າໄປຫາຂ້ອຍເດີ ແຕ່ເຊົ້າເດີ. ເອີ ພີ່ນ້ອງເອີຍ ຊິໃຫ້ເພິ່ນເຂົ້າໄປເອົາໄກ່ນຳມື້ອື່ນ ພີ່ນ້ອງເອີຍ. ເອົາອອກມາດູຜ້າບັດ. ເອີ 5 ຄູນ 4 ເອົາໄປປູພື້ນເລີຍ. ໂອ້ ເພິ່ນເຮັດລະອຽດຄັກເດ້ພີ່ນ້ອງເອີຍ. ອັນນີ້ມີຈັກຢູ່ບໍ່? ຈ້າງຈັກເຂົາຕັດໃຫ້ເດີ ໄດ້ເຮັດເສົາອ້ອມແດນເຈົ້າມານີ້. ແດນເຈົ້າຮອດໃສ? ໂດຍ ໂດຍ ໂດຍ. ເສົານີ້ຈະ ແລ້ວກໍໄປເຮັດຂຸດ ແບບເຈົ້າເຮັດຫັ້ນແຫຼະ ຂຸດໄປແລ້ວເຮັດປະຕູເຂົ້າມາ. ໂດຍ ໂດຍ. ແລ້ວກໍເຮັດຮົ້ວມານີ້ນີ້ກໍໄດ້ ແລ້ວແຕ່. ໂດຍ. ເອົາເຂົ້າໄປປູ. ວ້າ ພີ່ນ້ອງເອີຍ ຄັກອີ່ຫຼີເພິ່ນເຮັດ ງາມຂະໜາດພີ່ນ້ອງເອີຍ. ດຽວຊິລອດເຂົ້າໄປໃນນຳເພິ່ນກ່ອນພີ່ນ້ອງ. ຝົນກໍຕົກພີ່ນ້ອງເອີຍ. ໂອ້ ຄັກ ນີ້ ຖ້າມັນອັນນ່າ ມັນລື່ນຫຼາຍກໍປາດອອກໄປເຮັດອັນນ່າເນາະ ໄປແອ້ມ. ໂອ້ ງາມອີ່ຫຼີພີ່ນ້ອງເອີຍ 5 ແມັດ. ເອີ ໃຫ້ຈັບຊອຍ. ມື້ນີ້ກໍມາຊ່ອຍເພິ່ນພີ່ນ້ອງເອີຍ. ຫຼັງຈາກວ່າຊິເຂົ້າໄປຫາແມ່ຄຳຕາ ນ້ອງແນນນາ ພີ່ນ້ອງເອີຍ ໄປກໍເພິ່ນໄປຫາຢູ່ຫາກິນ ກໍເລີຍບໍ່ໄດ້ອັບເດດເພິ່ນ ພີ່ນ້ອງເອີຍເນາະ. ຈັກໜ້ອຍນີ້ແຫຼະ ເຂົ້າໄປ ບໍ່ລະຊິອັບເດດໃໝ່ ພີ່ນ້ອງເອີຍ. ວ່າຊິເຂົ້າໄປຫານ້ອງຕຸ້ຍ ກະຝົນຕົກລິນ ພີ່ນ້ອງເອີຍ ທາງເຂົ້າໄປຍາກ. ຝົນຕົກສອງມື້ແລ້ວ ສາມມື້ແລ້ວ ລັດທາງ ພີ່ນ້ອງເອີຍ. ດຶງໄປຂ້າງໃດຂ້າງໜຶ່ງ ແລ້ວກໍຕັດອອກ ແລ້ວໄວ້ໄປແອ້ມຂ້າງນະ. ດຶງ ເອົາ ນີ້ ຕັດໃສ່ແບບນີ້. ເອົາແອ້ມພໍດີເລີຍ. ນີ້ແຫຼະ ເອົາ ດຶງໄປມັນເຄັ່ງ. ແລ້ວເຮົາເອົາຂີ້ແກບມາໃສ່ເດີ. ພັບຂຶ້ນມາ ພັບຂຶ້ນມາ ເອົາຂຶ້ນມາດ້ານເທິງພີ້. ເອົາຂຶ້ນມາແລ້ວດຶງສົ້ນມັນໄປ. ນັ້ນແຫຼະ. ນີ້ ດຶງສົ້ນໄປ. ເອົາໃຫ້ພໍດີເປະກັບນະ. ເຮົາຕັດອອກແລ້ວ ເຮົາກໍໄປໃສ່ອັນນັ້ນອີກ ດອນ ໄປແອ້ມຂ້າງນອກ ແອ້ມບັງຄົນ ບັງຄົນ ຢ້ານມັນລັກ ຢ້ານຄົນມາລັກໄກ່ເຈົ້າ. ຫຼືວ່າໄປວັດເອົາຂ້າງນອກບໍ່? ວັດເອົາຂ້າງນອກໄປ. ເຮົາອອກໄປວັດຂ້າງນອກ ມັນເຈາະແລ້ວ ເຮົາຕັດເອົາບັດນີ້ ອອກມາແລ້ວມັນປູຍາກກໍໄດ້. ແຕ່ເອົາໄມ້ນີ້ມາວັດເອົາກໍໄດ້ ວັດສາມແຈຊີ້ນະ ຄວາມກວ້າງຂອງມັນນະ. ຝົນກໍຕົກພີ່ນ້ອງເອີຍ. ອູ້ ຜູ້ໃດໄປເດີນຄູ ແລ້ວເອົາໄມ້ມາວັດ. ປູດີໆ ປູໄປ ປູໄປ. ດຶງໄປ ດຶງໄປ. ເອົາໄມ້ມາວັດມັນນີ້ ນີ້ ວັດຄວາມຍາວມັນ ຄວາມຍາວຄວາມກວ້າງ. ນີ້ ເຫັນໄມ້ບໍ່? ບໍ່ ເອົາໄມ້ຕົວນັ້ນໂລດ ມັນຍາວ. ເຈົ້າເຫັນໄມ້ບໍ່ຫະ? ໄມ້ກ້ອນໜໍ່ໄມ້ເຈົ້າ ເອົາຄວາມຍາວວັດມາ ແລ້ວຄວາມກວ້າງ ແລ້ວສົ້ນມັນເຮົາເອົາມາໃສ່ອັນນີ້ ພີ່ນ້ອງເອີຍ ມາກັນຕົວນີ້ໄວ້ ກາງໄວ້. ນັ້ນແຫຼະ. ແທງນອກກໍໄດ້ ແລ້ວຂີດໄວ້ໂລດ ມາສຸດເລີຍ ສຸດຊິ ມານີ້. ນີ້ ໂອເຄ ຂີດໄວ້ ຂີດໄວ້. ເຂົາຂໍພໍດີ. ທາງກວ້າງນີ້ ລົງກວ້າງມັນ ລົງກວ້າງ ລົງກວ້າງ. ພີ່ນ້ອງເອີຍ ຈັບຊ່ອຍເພິ່ນ. ຈັບໄວ້ ຂີດໄວ້. ຂີດໄວ້ ເອົາໄມ້ຂີດໄວ້. ຈຳໄດ້ວ່າຂໍ້ຄວາມຍາວຂອງມັນ ຂໍ້ໃດ? ຫຶ? ແມ່ນບໍ່? ຂໍ້ຕົວນີ້ຄວາມຍາວ ເຈົ້າຂີດໄວ້ຕົວນີ້ເອົາ. ວັດໄວ້ ເຂົາບໍ່ເຊື່ອຂ້ອຍ. ນີ້ຂໍ້ຕົວນີ້ເລີຍນີ້ ແມ່ນນະ. ຫ່ານ ແຕ່ຊິຂໍ້ໃດນີ້? ໂອ້ ງົງເລີຍ. ແລ້ວໃຊ້ຈຳໄວ້ບໍ່ ບົດຂີດກີ້ນີ້ຫະ ໝາຍໄວ້ເດ້. ພີ່ນ້ອງເອີຍ ຝົນກໍຕົກລິນ. ເອົ້າ ບາດນີ້ ເອົາໄປວັດເລີຍ. ໄປຕັດ ຄວາມຍາວ ຄວາມຍາວ. ພັບກ່ອນເດີ ພັບແລ້ວກໍຕັດ. ໄດ້ໃສ່ຂໍ້ໄໝ? ເຈົ້າໃສ່ຂໍ້ໄໝ? ຂີດໄວ້ ເອົາຜ້າ ເອົາມີດຕັດ ຕັດໄວ້. ແລ້ວກໍມາຝັ່ງນີ້ອີກ. ງົງແລ້ວບັດນີ້ພີ່ນ້ອງເອີຍ. ນັ້ນແຫຼະ ບໍ່ຕ້ອງງົງດອກ. ຝົນກໍຕົກລິນແຮງເລີຍພີ່ນ້ອງເອີຍ. ເອົາຄວາມກວ້າງດູບັດນີ້ ຄວາມກວ້າງຂອງມັນ. ແລ້ວໃຊ້ບໍ່ ເຈົ້າຂີດໄວ້ ເອົາຖອຍໄປ. ຊິເອົານີ້ກໍໄດ້ ເອົາ ສາມາດສຸດນີ້ກໍໄດ້. ຕັດບັດນີ້. ໂອ້ ຝົນຕົກພີ່ນ້ອງເອີຍ ໂທລະສັບປຽກແລ້ວບັດນີ້. ພໍ ແລ້ວກໍມາຕັດພີ້ເລີຍ. ເມື່ອກີ້ນີ້ຕັດໄວ້ຢູ່ບໍ່? ບໍ່ ຈະຕັ້ງໃຈຕັດໄວ້ຢູ່ບໍ່? ຮະ? ບ່ອນໃດ? ໃສລະ ຄືບໍ່ເຫັນມີຮອຍຕັດ? ພັບອັນນີ້ ພັບເລີຍ ພັບເຂົ້າກັນ ພັບສົ້ນນີ້. ບໍ່ ຈະຈັບສົ້ນຕົວນະ. ມາ ໄປຈັບຄົນລະສົ້ນ. ເອົາເລີຍ. ໂອເຄ ມາຈັບສົ້ນມາ. ເຫັນບໍ່? ຕັດມັນເລີຍ ຕາມນີ້ແຫຼະ ກຣີດມັນເລີຍ. ໃຫ້ບ່າວດອນຕັດກ່ອນ. ຝົນກໍຕົກລິນພີ່ນ້ອງເອີຍ. ເບິ່ງກ່ອນ ນີ້ ເຮືອນຊານເພິ່ນພີ່ນ້ອງເອີຍ. ເອົາມາສົ້ນນີ້ ເອົາໄປແອ້ມນະ. ໄວ້ແອ້ມ. ມາເຮັດວຽກຊ່ອຍບ່າວດອນມື້ນີ້ພີ່ນ້ອງເອີຍ. ເຫັນຮອຍສົ້ນເຈົ້າບໍ່? ວັດອີກຂ້າງນີ້ ເອົາໄມ້ໃຫ້ມາວັດ. ໂອ້ ວັດຂ້າງນັ້ນບໍ? ເຈົ້າຕ້ອງວັດຂ້າງນີ້ ເຈົ້າຕັດບໍ່ຫັ້ນນະ ເຈົ້າຕັດສົ້ນບໍ່ ຄືວ່າ ເອົາ ກະຢ່າມັນ ເອົາ ຈະເອົາຂ້າງໃດກໍໄດ້. ແມ່ນແຫຼະ ຈະວັດຂ້າງນີ້ ນີ້ ເຊິ່ງນີ້ ນີ້ ຮະ ຮອຍຂີດ ຮອຍຂີດຫາຍບໍ່ ຢູ່ນີ້ ນີ້ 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 ເຊິ່ງກາງຫັ້ນແຫຼະ ຫາເບິ່ງ ຫາຮອຍຂີດບໍ່ເຫັນອີກບາດນີ້ພີ່ນ້ອງເອີຍ. ແຍ່ແລ້ວເຈົ້າບ່າວດອນ ເຈົ້າເຫັນບໍ່ແລະ? ເດ້ ເຈົ້າກໍໄປວັດຂ້າງນັ້ນຫັ້ນເດ້ ຂ້າງທີ່ເຈົ້າວັດໄວ້ຫັ້ນ. ອັນນີ້ບໍ່? ນີ້ ຮອຍເຈົ້າວັດໄວ້. ນີ້ເນາະ. ນີ້ນາ ນີ້. ຝົນກໍຕົກລິນພີ່ນ້ອງເອີຍ ບາດນີ້. ເອົາມາ ຫຍັບມາໃໝ່. ໂອເຄ ຂີດໄວ້ ຈັບໄວ້ກໍໄດ້ ຈັບໄວ້ແລ້ວໄປວັດໃສ່ເລີຍ. ຝົນຕົກລິນແຮງເລີຍພີ່ນ້ອງ. ຕັດເລີຍ ຕັດເລີຍ. ແລ້ວພັບຄືເຮົາເຮັດບາງຫັ້ນນະ ພັບຊົນນະ ພັບຊົນເຂົ້າໄປ. ມັນຈັ່ງຕົງແດ່ ຖ້າມັນບໍ່ຢາກຕົງ. ສ່ວນມັນເຮົາກໍໄປເຮັດອັນນ່າ ໄປແອ້ມເຮັດເປັນຝາມັນ. ຖ້າມັນບໍ່ໂດນແດດມັນກໍທົນຢູ່ພີ່ນ້ອງເອີຍ. ອັນນີ້ໄດ້ປີໜຶ່ງຢູ່ ປີໜຶ່ງປີກວ່າ. ເອົາ ຈັບນີ້ ດຶງ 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 ບໍ່ ນີ້ໆ ດຶງໄປ ນີ້ໆ ນັ້ນແຫຼະ ກຣີດມັນເລີຍ ຄືຈະເຮັດນະ. ລູບໄປ. ຂະຫຍັບເຂົ້າມາ ໄວວ່ະພີ່ນ້ອງ ມາ. ເອົາເລີຍ ສຸດເລີຍ. ເອົາ ໂອເຄ ໂອ້ ຍັງເຫຼືອໄວ້ແອ້ມຢູ່ເນາະ. ສະແດງວ່າຫັ້ນຕົກ 9 ແມັດນະ ແທບຈະບໍ່ໄດ້ເຮັດຫຍັງເດ້ 9 ແມັດເນາະ. ພໍດີເອົາໄວ້ຄຸມນັ້ນເນາະ ໄວ້ອັນນ່າເຮັດຢ່າງອື່ນພີ່ນ້ອງເອີຍ. ມີໂຕເຫຼືອຢູ່. ໂອ້ ນ້ຳໃຊ້ນ້ຳກິນເພິ່ນກໍບໍ່ໄດ້ອຶດບາດນີ້ ຝົນຕົກມາ. ໄປ ເອົາເຂົ້າໄປປູເລີຍ. ຄອກໄກ່ເພິ່ນນີ້ຄັກໄດ໋ພີ່ນ້ອງເອີຍ. ເພິ່ນກໍຂຸດຮ່ອງນ້ຳອ້ອມໄວ້ອີກເນາະ. ເຮັດດີຂະໜາດພີ່ນ້ອງ. ເອົາຂ້າງໃດກໍໄດ້ ເອົາ. ພໍດີເປະເລີຍ. ເອົາແກ້ມມາໂຮຍບາດນີ້. ອັນນີ້ຄື ຖ້າເຮົາເອົາຂີ້ແກບນີ້ ເວລາມູນສັດ ຫຼືວ່າມູນໄກ່ມັນຕົກລົງມານີ້ນະ ຂີ້ສັດນີ້ ມັນກໍມາ ໄກ່ມັນກໍຢຽບໄປຢຽບມາ ມັນກໍອັນຊາວຂີ້ແກບໃຫ້ກາຍເປັນຝຸ່ນກັບຂີ້ແກບເລີຍ. ມັນໂອເຄໄດ໋. ພີ່ນ້ອງເອີຍ ຄັກແລ້ວບາດນີ້ເນາະ. ເອົາມາແອ້ມເລີຍຕົວນັ້ນພຸ້ນ ແອ້ມທາງນອກເລີຍ. ມື້ນີ້ກໍມາຕິດຕາມເບິ່ງພີ່ນ້ອງເອີຍ. ນີ້ບາດນີ້ເນາະ ເຂົ້າທ່າເລີຍ. ປາດໂທ້ ຄອກໄກ່ຄັກອີ່ຫຼີພີ່ນ້ອງເອີຍນີ້ ດີກວ່າຄອກຄົນນີ້. ຄືວ່າຫຼັງໃຫຍ່ກວ່າເຮືອນອັນນ່າ ກະຕ໊ອບໄອດອນນີ້ບາດນີ້. ແອ້ມໜ້າມັນນີ້ ບັງ ເອົາຕະປູໄດ້ຕອກເລີຍ. ເວລາຍາມລົມມາມັນຈັ່ງບໍ່ພັດ. ເບິ່ງຊິເອົາໄປຈັບຊ່ອຍເພິ່ນກ່ອນພີ່ນ້ອງເອີຍ. ຝົນກໍຕົກຢູ່ ໂອ້ຍເນາະ ພີ່ນ້ອງເອີຍ. ເທິງເລີຍເນາະນີ້. ພັບ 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 ມັນຂາດແລ້ວ ມັນຫຼຸດອອກເລີຍນະ ຈະບໍ່ພັບ. ເອົາ ແລ້ວຈັ່ງພັບ ດຶງໄປ. ຕອກປານນີ້ ໂອ້ ຄັກພໍດີເລີຍເນາະ. ຄັກແລ້ວພີ່ນ້ອງເອີຍ ຄອກໄກ່ບ່າວດອນ ມິດປຽກຝົນກໍໄດ້ເນາະ. ມັນຕົກໃສ່. ຕອກໃສ່ໄດ້ໜຶ່ງພັບໂລດເດີ. ຕອກໄລ່ເລີຍບັດນີ້ ພໍດີງາມເລີຍບາດນີ້ພີ່ນ້ອງ. ນີ້ ເອົາສ່ຳກັນນີ້ແຫຼະ ຕອກໄລ່ໃຫ້ມັນອັນນີ້ເລີຍເດີ. ພີ່ນ້ອງເອີຍ ຄັກຂະໜາດຄອກໄກ່ ຄອກໄກ່ໄຮໂຊຕົວນີ້ ຫຼູຫຼາ. ເຮັດຄັກໂພດ ເຫັນວ່າ ໄອ້ດອນເອີຍ ຄັກເກີນເນາະ ຕອກໄລ່ເທິງພຸ້ນເດີ. ມື້ນີ້ມາຊ່ອຍເພິ່ນພີ່ນ້ອງເອີຍ ຢ່າລືມເດີວ່າໄດ້ ໄປເອົາຂີ້ແກບມາໂລດເດີ. ໂດຍ. ມາໂຮຍເລີຍ ແລ້ວບັດນີ້ ຄອນກົງຄອນໄກ່ເຈົ້າກະເຮັດເດີ ຮັງເຮິງມັນອັນນີ້ນີ້. ໂດຍ. ຈະຕີຄອນໃສ່ ແລ້ວເຮັດຮັງໃສ່ ໃຫ້ໄກ່ມານອນໂລດບາດນີ້. ນີ້ແຫຼະໄກ່ໃນເຮືອນຂ້ອຍ ຂ້ອຍຖາມຂ້ອຍໃຫ້ຈັບເລີຍບໍ່? ເອີ ຈັບເລີຍ ໄກ່ເຈົ້າເອງນະ. ໄກ່ເອື້ອຍເຮືອນນີ້. ໂອ້ ໄກ່ທີ່ຈະຊື້ຫັ້ນໃດ? ໄກ່ເອື້ອຍ ເອີ. ເອີ ຈັບເລີຍກໍໄດ້. ເພິ່ນຂາຍໂຕແນວໃດ? ບໍ່ຈັກທາງເພິ່ນ. ດຽວເຮົາຈະໄປຊື້ເອົາເນາະ. ໂດຍ. ຊື້ມາລົງ. ຈັກໂຕທັງເບິດໄດ້ບໍ່ 20? 10 ປາຍໂຕ ເອົາມາແລ້ວເຮົາຂັງໄວ້ກ່ອນເນາະ. ພີ່ນ້ອງເອີຍ ໂອ້ ເພິ່ນເຮັດຄັກອີ່ຫຼີ ຄອກໄກ່ນີ້ພີ່ນ້ອງເອີຍ. ອັນນີ້ຫາ ສົມຊື່ ອັນ ເພິ່ນຢາກໄດ້ອີ່ຫຼີ. ໂອ້ ໂຊລາເຊວນີ້ ໃຜເຮັດໃຫ້ນີ້? ບໍ່ຍາບໍ່? ເອງ. ບໍ່ຍາວ່າຊື້ມາໃຫ້ນີ້? ອັນນີ້ບ່າວພອນ. ອໍ ບ່າວພອນຊື້ມາໃຫ້ໃໝ່. ໂດຍ. ພີ່ນ້ອງເອີຍ ບ່າວພອນຊື້ມາໃຫ້ໃໝ່. ນີ້ ຕອກພີ້ກໍໄດ້ນີ້. ຕອກໃສ່ເທິງງໍເດີ. ເອີ ຕອກລັອກໄວ້ເທິງ ເວລາລົມມັນພັດມາຂາດໄດ້ຫະ. ນີ້ລັອກໄວ້ໂລດນີ້ ນີ້ ນີ້. ຄອກໄກ່ເພິ່ນງາມຫຼູຫຼາເລີຍພີ່ນ້ອງເອີຍ ຄົນນອນໄດ້ເລີຍເນາະ. ໄຄກວ່າກະທ່ອມເກົ່າຕັ້ງແຕ່ກີ້ເນາະ. ໂດຍ. ເອີ ຕອກຫັ້ນແຫຼະ ອ້າຍດອນຄົນຂະຫຍັນພີ່ນ້ອງເອີຍ. ບອກວຽກນີ້ບໍ່ຜິດຫວັງພີ່ນ້ອງເອີຍ ບອກວຽກເພິ່ນເນາະ ໃຊ້ໄດ້. ແບບນີ້ເຂົາເອີ້ນຄົນຢາກໄດ້ອີ່ຫຼີພີ່ນ້ອງເອີຍ. ພໍອັນມີໂອກາດເນາະ ເພິ່ນກໍຂົວໄວ້ພີ່ນ້ອງເອີຍເນາະ ຕອນເຮົາມີໂອກາດ. ພີ່ນ້ອງ ພໍດີງາມເລີຍ ເຂົ້າທ່າເລີຍພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ອັນນີ້ເພິ່ນຄຸມຝັງມາອີກ. ໃຫຍ່ບໍ່ ຫຼືວ່າສ່ຳກັນເລີຍເນາະ? ຈະໄປອ້ອມດ້ານຫຼັງພຸ້ນ ເອົາດ້ານຫຼັງມາເລີຍ. ແຕ່ຕັດອີກສົ້ນໜຶ່ງເດີຫັ້ນນະ ປັດເອົາ ມາຕັດອ້ອມໃຫ້ມັນຈອດກັນນີ້. ຫຶ ດ້ານຫຼັງອັນນັ້ນເລີຍ ຄຸງເລີຍ ບໍ່ຕ້ອງຕັດ ດ້ານຫຼັງຄຸງເລີຍ ຄຸງພື້ນເລີຍ. ເອົາເລີຍ ຕອກສ່ຳນີ້ແຫຼະ ຕອກເລີຍ ແຕ່ເທິງຫາລ່າງເລີຍ. ດຶງໄປດ້ານຫຼັງ ດຶງໄປເລີຍ. ດຶງໄປ ດຶງໄປເລີຍ ດຶງໄປ. ເອີ ໂອເຄ. ອ້ ລ່ວງແລ້ວພີ່ນ້ອງ. ມັນຄຸງໄວ້ຊີ້ເລີຍບາດນີ້ ດ້ານຫຼັງໄດ້ເລື່ອງ. ນີ້ພີ່ນ້ອງເອີຍ ຖືວ່າງາມ ອະລັງການງານສ້າງເລີຍບາດນີ້. ຕອກເລີຍ ຕາມນັ້ນແຫຼະ. ອ້າວ ພີ່ນ້ອງເອີຍ ທາງບ່າວດອນເພິ່ນກະຕອກ ພໍດີຄຸງງາມອີ່ຫຼີພີ່ນ້ອງເອີຍ ຄຸງພື້ນເລີຍເພິ່ນເຮັດເນາະ ງາມຄັກ. ນີ້ພີ່ນ້ອງ ໜ້າໜາວໄກ່ກະບໍ່ໜາວ ຖ້າເຮັດແບບຊີ້ພີ່ນ້ອງເອີຍ ໜ້າຝົນໄກ່ກະບໍ່ປຽກເນາະ ມັນກະຊິເຂົ້ານອນແບບວ່າສະບາຍເລີຍບາດນີ້ເນາະພີ່ນ້ອງ. ໂອ້ ຄັກ ສຸດໆໄປເລີຍພີ່ນ້ອງເອີຍ. ນີ້ກະເປັນກະຕ້ອມຂອງເພິ່ນເນາະພີ່ນ້ອງເນາະ ດ້ານຫຼັງກະຈະເປັນນີ້ ຄອກໄກ່ພີ່ນ້ອງເອີຍ ງາມຂະໜາດເນາະ. ດອນ ໂດຍ ເຈົ້າໄປວັດມາອີກເດີນີ້ ໂຕນີ້ ໂຕນີ້ວັດມາໃສ່ຂ້າງນີ້ອີກເດີ. ໂດຍ ໂດຍ. ຕັດອັນໜຶ່ງ ໂຕເຫຼືອ ທີ່ເຫຼືອເຈົ້າກະພັບໄວ້ເດີ. ໂດຍ. ເກັບໄວ້ເຮັດອັນນ່າເຈົ້າ. ໂດຍ. ນີ້ແຫຼະພີ່ນ້ອງເອີຍ ຊີວິດຂອງອ້າຍດອນເພິ່ນຢູ່ຜູ້ດຽວ ແຕ່ຂະຫຍັນເນາະ. ເວລານີ້ນ້ຳມັນບໍ່ເກີດມາບໍ່ນີ້? ນ້ຳສະຫຼອງຄອງ ຕັດຖິ້ມເລີຍ. ຕັດຖິ້ມເລີຍ. ໂອ້ ຕັດຖິ້ມເລີຍແມ່ນບໍ່? ໂດຍ. ຕໍ່ນ້ຳອັນຕະລາຍພີ່ນ້ອງເອີຍ ນີ້ ນ້ຳສະຫຼອງຄອງພີ່ນ້ອງ ຢູ່ດ້ານຫຼັງ. ບ່າວດອນເພິ່ນກະຂະຫຍັນອີ່ຫຼີ. ມື້ວານນີ້ມອບໝາຍໃຫ້ເພິ່ນ ເພິ່ນກະເຮັດຮຽບຮ້ອຍເລີຍພີ່ນ້ອງເອີຍ ຕອກຢ່າງດີເລີຍເນາະ. ຖືວ່າສົມກັບເພິ່ນຢາກໄດ້ພີ່ນ້ອງ. ມີແຕ່ເສັດເປັນທີ່ຮຽບຮ້ອຍເນາະ ຄອກໄກ່ເພິ່ນພີ່ນ້ອງເອີຍເນາະ. ກະມີແຕ່ວ່າຊິອັນນ່າ ຊື້ໄກ່ມາໃຫ້ເພິ່ນ ມາລົງໃຫ້ເພິ່ນພີ່ນ້ອງເອີຍ ບາດນີ້ເນາະ. ມື້ອື່ນເພິ່ນວ່າຊິພາໄປເບິ່ງໄກ່ພີ່ນ້ອງເອີຍເນາະ. ທາງບ່າວຫຼ້າກະຊິໄດ້ມາຈ່າຍຄ່າໄກ່ຄ່າຫຍັງເພິ່ນເນາະ ກະເປັນເງິນຂອງທາງອັນອ້າຍເກີດຄືເກົ່າພີ່ນ້ອງເອີຍ ທີ່ວ່າເພິ່ນສົມທົບຊ່ວຍອ້າຍດອນມາໄວ້ເນາະ. ນີ້ ໄກ່ຢູ່ເຮືອນຊິໄປໃສໄກ່. ມີແມ່ນບໍ່ ໄກ່ມີແລ້ວເນາະ. ມີ. ສະນັ້ນກະມີແລ້ວ ເຮົາກະຊິຊື້. ໄປຖາມເຮືອນເຂົາໄດ້ ຖາມເບິ່ງເຮືອນເຂົາ. ເອື້ອຍຂ້ອຍນະເຮືອນນະ. ໂດຍ ໂດຍ ໂດຍ. ເພິ່ນກະເຮັດຄັກອີ່ຫຼີພີ່ນ້ອງເອີຍ. ຈັ່ງໃດກະມື້ອື່ນຢ່າລືມໄປເອົາແກບເດີ. ໂດຍ. ໃຫ້ເພິ່ນໄປເອົາແກບພີ່ນ້ອງ. ເອົາໃສ່ແກບ ຊື້ເຂົາ ຊື້ເຂົາບໍ່ໃຫ້. ໂດຍ ເພິ່ນວ່າຕ້ອງຊື້ແກບອີກເພິ່ນວ່າ. ວ່າກະ 40-50 ໃຫ້ເຂົາຊື້ໃຫ້ຢູ່. ໂອເຄພີ່ນ້ອງເອີຍ ຍັງເຫຼືອໜ້ອຍດຽວເນາະ ອັນທີ່ໃຫ້ບ່າວດອນເພິ່ນຈັດການເນາະ. ທາງບ່າວຫຼ້າກະຊິໄດ້ອັນ ເຂົ້າໄປອັບເດດທາງອັນຄອບຄົວແມ່ນ້ອງແນນນາຕໍ່ເນາະ ເດີ. ເອົາ ພີ່ນ້ອງເອີຍ ຄລິບນີ້ກະມາອັບເດດອັນຄອກໄກ່ທາງອັນອ້າຍດອນເພິ່ນພີ່ນ້ອງເອີຍ ກະເສັດລຽບຮ້ອຍ ເພິ່ນວ່າຍັງເຫຼືອໜ້ອຍດຽວນີ້ເນາະ. ໂດຍ ໂດຍ. ຈະຕັດມາແອ້ມເອົາຄານນີ້ກະໄດ້ ໃຫ້ມັນໂລ່ງເຫຼືອ ແລ້ວກະມີແຕ່ວ່າເຈົ້າເຂົ້າໄປຕົກແຕ່ງພາຍໃນບ່ອນໄກ່ງອຍ ກ່ອນໄກ່ນອນຫຍັງເນາະ. ໂດຍ ເຮັດ ຕັດໄມ້ຕົວນັ້ນ ເຮັດຄອນໄກ່ຄອນຫຍັງ ແລ້ວກໍເຮັດຮັງມັນໄວ້ເນາະ. ໂດຍ. ແຕ່ໄກ່ເຮົາເອົາມາແລກໆນີ້ພີ່ນ້ອງເອີຍເນາະ ເຮົາກໍໃຊ້ເພິ່ນຂັງໄວ້ກ່ອນເນາະ. ໂດຍ. ໄລຍະປະມານທິດໜຶ່ງສອງທິດຈັ່ງປ່ອຍມັນເນາະ. ໂດຍ ໂດຍ. ດຽວທາງບ່າວຫຼ້າກໍຊິຊື້ ມີບໍ່ເຂົ້າເປືອກ ຫຼືວ່າໃຜມີຂາຍເຂົ້າເປືອກຈັກສອບໜຶ່ງ ເອົາມາໃຫ້ເດີ ເອົາມາເກືອ ໂດຍ ເຮົາຊິຊື້ນຳເດີ. ໂດຍ. ເຂົ້າເປືອກເນາະ ເຂົ້າເປືອກ ແລ້ວກະຊິຊື້ເຂົ້າເປືອກຫັ້ນແຫຼະໄວ້ເນາະ. ໂດຍ. ວ່າເປັນຈຸດປະສົງຂອງທາງອ້າຍເກີດເພິ່ນເດີ. ໂດຍ. ອັນນີ້ກະເປັນອ້າຍເກີດທີ່ວ່າແນະນຳໃຫ້ເຈົ້າເຮັດວ່າຊີ້ເດີ. ໂດຍ. ເອົາຂີ້ກອກຂີ້ແກບມາໃສ່ນີ້ເນາະ. ໂດຍ. ອັນນີ້ກະເປັນຈຸດປະສົງຂອງເພິ່ນພີ່ນ້ອງເອີຍ. ເອົ້າ ກ່ອນອື່ນເບິດກະຊິໃຫ້ທາງອ້າຍດອນເພິ່ນຂອບບຸນຂອບຄຸນທາງອ້າຍເກີດອີກຄັ້ງໜຶ່ງເດີ. ໂດຍ. ເອົ້າ. ຂໍຂອບໃຈຫຼາຍ ອ້າຍເກີດຊ່ວຍເຫຼືອນ້ອງນຸ່ງເນາະ. ໂດຍ. ວ່າລາວກໍເຫັນດີອົກດີໃຈຫຼາຍເນາະ. ຂໍໃຫ້ອ້າຍຈົ່ງມີຄວາມສຸກຄວາມຈະເລີນ ຕອນນີ້ຕໍ່ໄປໃຫ້ມີອາຍຸໝັ້ນຂວັນຍືນເດີອ້າຍເດີ. ສາທຸ. ໂອ້ ສາທຸ ສາທຸເດີ. ໂດຍ. ເນາະ ກໍຍິນດີນຳທາງອັນບ່າວດອນເພິ່ນ ພີ່ນ້ອງທີ່ໄດ້ຄອກໄກ່ເນາະ. ໂດຍ. ແຕ່ວ່າອັນນີ້ກະທາງບ່າວຫຼ້າກະໄດ້ສົມທົບເງິນຂອງເພິ່ນນັ້ນແຫຼະ ເພິ່ນກະຝາກມາຢູ່ອັນ 200 ແລ້ວກະຊື້ ຕອນແລກໆກໍຊື້ສັງກະສີ ຊື້ໄມ້ ເອົາມາໃຫ້ເພິ່ນເນາະ ແລ້ວຊື້ຜ້າບອກຜ້າບັດ ແລ້ວກໍຊິຊື້ໄກ່ເດີບັດນີ້ເດີ. ໂດຍ. ເອົ້າ ໂອເຄ ພີ່ນ້ອງເອີຍ ຄລິບນີ້ກະ ບ່າວຫຼ້າກໍຊິຂໍຕົວລ່ຳລາໄປກ່ອນເນາະ. ຝາກໄປຕິດຕາມຄລິບຕອນຕໍ່ໄປ ຊິເຂົ້າໄປຫານ້ອງແນນນາ ວ່າຊິເຂົ້າໄປ ມື້ວານນີ້ກໍຊຸມເພິ່ນບໍ່ຢູ່ໃນເຮືອນ ພີ່ນ້ອງເອີຍເນາະ ບໍ່ມີໃຜ. ບ່າວຫຼ້າກໍທາງຊ່າງກໍບໍ່ໄດ້ມາອີກ ອີກຢ່າງໜຶ່ງ ພີ່ນ້ອງເອີຍ ຝົນຕົກສອງສາມມື້ ພາຍຸເຂົ້າ ພີ່ນ້ອງເອີຍເນາະ. ເອົ້າ ໂອເຄ ຄລິບນີ້ກະຊິໄດ້ຈົບລົງກ່ອນເນາະ ຂໍຕົວລາໄປກ່ອນ ພໍ້ກັນໃໝ່ຄລິບໜ້າເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ ພີ່ນ້ອງເອີຍ ພໍ້ກັນໃໝ່ ບາຍບາຍ.